ອນນີ້ຂ້ອຍຢູ່ອ່າງນ້ຳຫຸມ. ຂ້ອຍເຊື່ອເລີຍວ່າຈຸດນີ້ບໍ່ຄ່ອຍມີຄົນຮູ້ຈັກ. ຂ້ອຍບອກໄດ້ເລີຍວ່າອ່າງນ້ຳຫຸມຈຸດນີ້ນີ້ເປັນບ່ອນລັບໂຄດງາມ. ເຈົ້າເບິ່ງ ເຫັນບໍ່ ວິວ ຢູ່ບ່ອນນີ້ຫັ້ນຄົນຈະມາບໍ່ຫຼາຍປານໃດ. ຢູ່ຝັ່ງນີ້ຈະມີຄົນມາແຄມປິງຢູ່ ແລ້ວກະກຸ່ມຂ້ອຍແຄມປິງຢູ່ແຈນີ້ ແລ້ວກະຢູ່ແຈນັ້ນ ຢູ່ດອນຝັ່ງນັ້ນກະມີຄົນມາແຄມປິງຄືກັນ. ບ່ອນນີ້ຫັ້ນມັນຊິເປັນທົ່ງລຽບໄປເລີຍ ແລ້ວກະມີຫຍ້າແບບນີ້ຂຶ້ນຂຽວແບບນີ້ ງາມຂະໜາດ ເໝາະສົມເລີຍ ມາພັກຜ່ອນ ມາແຄມປິງ ມານັ່ງແຄມນ້ຳແບບນີ້. ໂຕນີ້ຈະເປັນອ່າງນ້ຳຫຸມ. ຊ່ວງນີ້ອ່າງນ້ຳຫຸມຫັ້ນ ນ້ຳຈະໜ້ອຍຢູ່ ນ້ຳຈະບໍ່ຫຼາຍປານໃດ. ພວກເຈົ້າເຫັນບໍ່ ແນມໄປຝັ່ງນີ້ ທົ່ງຫຍ້າຂຽວງາມຂະໜາດ. ຝັ່ງນີ້ຄືກັນ ຈະເປັນທົ່ງຫຍ້າພຽງລຽບໄປແບບນີ້ເລີຍ. ຕົ້ນໄມ້ຈະຢູ່ຂອບໆພຸ້ນ ຈະບໍ່ໄດ້ມີຕົ້ນໄມ້ໃຫຍ່ຢູ່ກາງດອນແບບນີ້. ໂຕນີ້ແມ່ນເຮົາສາມາດຍ່າງໄປໄດ້ໝົດເລີຍ. ຢູ່ແຈນີ້ເຮົາກໍສາມາດຍ່າງໄປໄດ້ ເອົາລົດມາໄດ້ ເອົາລົດມາຈອດໄວ້ແບບນີ້ ຕາມແຄມນ້ຳແບບນີ້ ຈອດແລ້ວເຮົາກໍນັ່ງແຄມປິງໄດ້. ໂຄດງາມເລີຍຢູ່ນີ້ນະ. ຢູ່ນ້ຳຫຸມນີ້ ນອກຈາກຈະເປັນບ່ອນໃຫ້ເຮົາມານັ່ງແຄມປິງແບບນີ້ ກໍຍັງເປັນບ່ອນທຳມາຫາກິນຂອງປະຊາຊົນເຂດນີ້ນຳ. ເຊິ່ງຂ້ອຍມານີ້ກໍມີປະຊາຊົນເຂົາເຈົ້າມາຫາປາຢູ່ ກະຄວາງແຫງົມປາ. ຢູ່ອ່າງນ້ຳຫຸມນີ້ມັນອາດຈະບໍ່ແມ່ນແຫຼ່ງທ່ອງທ່ຽວທີ່ມີຊື່ສຽງ ແຕ່ອ່າງນ້ຳຫຸມນີ້ຈະຮູ້ຈັກກັນໃນວົງກວ້າງຄ່ອນຂ້າງຫຼາຍ ແລະຄົນກໍມັກມາແຄມປິງຫຼາຍ. ແຕ່ວ່າບ່ອນທີ່ຂ້ອຍມານີ້ຄົນຈະບໍ່ຄ່ອຍຮູ້ຫຼາຍ. ບ່ອນທີ່ຂ້ອຍມານີ້ແມ່ນຈະຂີ່ລົດເຂົ້າມາເລິກສົມຄວນ ຈະບໍ່ໄດ້ຢູ່ທາງໜ້າ. ຫຼາຍໆຄົນມາເຂົາເຈົ້າຈະມັກຈະໄປຢູ່ແຈທາງໜ້າພຸ້ນ ແຕ່ບ່ອນທີ່ຂ້ອຍມານີ້ ບ່ອນນີ້ຈະງາມທີ່ສຸດ. ຢູ່ນີ້ຫັ້ນຊິເປັນເດີ່ນຫຍ້າກວ້າງຂະໜາດ ເຮົາສາມາດຍ່າງຫຼິ້ນໄດ້ເລີຍ. ຄືຄົນມາເປັນຄອບຄົວກໍໄດ້ ລູກແລ່ນຫຼິ້ນນີ້ໄດ້ສະບາຍໆເລີຍ. ບ່ອນທີ່ຂ້ອຍຍ່າງມານີ້ຈະມີນ້ຳພຽງແຕ່ສ່ຳນີ້ແຫຼະ ນ້ຳບໍ່ຫຼາຍ ແລ້ວກໍມີເດີ່ນຫຍ້າແບບນີ້. ເດີ່ນຫຍ້າແບບນີ້ນີ້ມັນເກີດຢູ່ທົ່ວບໍລິເວນນີ້ເຕັມໄປເບິດເລີຍ. ບ່ອນທີ່ຂ້ອຍຍ່າງຢູ່ນີ້ ບ່ອນນີ້ກໍຊິເປັນເດີ່ນຫຍ້າແບບນີ້ ກວ້າງຂະໜາດ ແລ້ວກໍງາມຂະໜາດ ເປັນເດີ່ນຫຍ້າໂລ່ນໄປເລີຍ ໂຄດງາມ. ຢູ່ນີ້ກໍຊິມີລົດເຂົາເຈົ້າມາແຄມປິງຄືກັນ. ບ່ອນທີ່ຂ້ອຍຢູ່ນີ້ຄົນຍັງມາໜ້ອຍຢູ່ ຄົນຮູ້ຈັກໜ້ອຍ ເປັນບ່ອນລັບເລີຍແຫຼະ ໃນການມາແຄມປິງຢູ່ອ່າງນ້ຳຫຸມ. ບ່ອນນີ້ນີ້ຂ້ອຍບອກເລີຍວ່າເປັນບ່ອນທີ່ງາມທີ່ສຸດຂອງອ່າງນ້ຳຫຸມເລີຍ. ສັງເກດເຫັນບໍ່ ຢູ່ບໍລິເວນທາງຫຼັງຂ້ອຍ ຊິເປັນເດີ່ນຫຍ້າຂຽວໄປເບິດເລີຍ ແລ້ວກະມີແຕ່ບ່ອນງາມໆ. ຂ້ອຍຍ່າງມາຈາກບ່ອນທີ່ຂ້ອຍແຄມປິງນີ້ໄກເຕີບ ແລະບ່ອນນີ້ກະຊິມີປະຊາຊົນເຂົາເຈົ້າມາຫາກິນຢູ່ ຫາປາ. ປີກາຍປີກ່ອນຫັ້ນແມ່ນຂ້ອຍເຄີຍມາບ່ອນນີ້ເທື່ອໜຶ່ງ ແລ້ວກະບໍ່ໄດ້ມາອີກເລີຍ ແລ້ວກະປີນີ້ໄດ້ມາອີກໜຶ່ງເທື່ອ. ປີນີ້ຫັ້ນງາມກວ່າທຸກໆປີທີ່ຂ້ອຍມາ. ແຕ່ລະປີທີ່ຂ້ອຍມາຫັ້ນ ບ່ອນນີ້ນ້ຳຈະຖ້ວມ. ການທີ່ເຮົາຈະມາບ່ອນນີ້ໄດ້ ເຮົາຕ້ອງໄດ້ຂີ່ລົດຜ່ານ້ຳມາ, ແຕ່ວ່າປີນີ້ແມ່ນນ້ຳແຫ້ງ ແລ້ວກະເປັນເດີ່ນຫຍ້າແບບນີ້ຂຽວໄປເບິດເລີຍ ງາມຂະໜາດ. ໃຜທີ່ຕ້ອງການຫາບ່ອນແຄມປິງ ບ່ອນພັກຜ່ອນ ມື້ພັກວັນເສົາວັນອາທິດແບບນີ້ນະ ອ່າງນ້ຳຫຸມບ່ອນນີ້ນີ້ຖືວ່າເໝາະສົມທີ່ສຸດ. ງຽບສະຫງົບຢູ່ນີ້ ບໍ່ຄ່ອຍມີຄົນຫຼາຍປານໃດ. ຖ້າວ່າໃຜມັກຟັງເພງ ກະເອົາລຳໂພງມາເອງ ກະເປີດຟັງໄດ້. ເຮົາຊິຍ່າງໄປແຈໃດ ເຮົາຊິຍ່າງໄປຈຸດໃດ ກະຊິມີນ້ຳແບບນີ້ແຫຼະ ໜ້ອຍໜຶ່ງ ນ້ຳບໍ່ຫຼາຍປີນີ້ ແຕ່ວ່າເຮົາກະຈະໄດ້ເນື້ອທີ່ຂອງການນັ່ງແຄມປິງນີ້ມາ ແລ້ວເຮົາກະຈະໄດ້ທົ່ງຫຍ້າຂຽວແບບນີ້ມາ. ຂ້ອຍຮູ້ສຶກວ່າປີນີ້ນີ້ງາມກວ່າທຸກໆປີເລີຍ. ອ່າງນ້ຳຫຸມນີ້ເຮົາສາມາດລົງຫຼິ້ນນ້ຳໄດ້ເລີຍໄດ໋.